ບາດນີ້ຕໍ່ໄປເຮົາຈະຫົດນ້ຳນະ ນ້ຳທີ່ວ່າເຮົາໄດ້ຕັກເກັບປະມື້ວານນີ້ເນາະ ປະໄວ້ແຮມຄືນ. ມື້ນີ້ເຮົາຈະມາຫົດນ້ຳ ຕິດຕາມຮັບຊົມໄປພ້ອມກັນ. ເຮົາຈະເປະເລີຍ. ໃນການຫົດ ເຮົາຈະຫົດທາງໜ້າເບົາເລີຍເນາະ ເພື່ອໃຫ້ລະອອງນ້ຳເຂົ້າປາກຖົງກ້ອນເຊື້ອ. ເຮົາຈະຫົດໄລຍະຫ່າງໆ ບໍ່ຕ້ອງຫົດຈໍ່ຫຼາຍກໍໄດ້ ເພື່ອໃຫ້ລະອອງນ້ຳເຂົ້າໄປ. ຫຼັກການຫົດນ້ຳ ເຮົາຈະຫົດມື້ໜຶ່ງສາມຄັ້ງ ຖ້າເປັນໄປໄດ້ກໍສີ່ຄັ້ງຕໍ່ວັນເປັນການດີ. ອັນນີ້ກະບໍ່ຄ່ອຍມີເວລາ ຈະເອົາແຕ່ການຫົດເຊົ້າສວຍແລງ ຫຼືວ່າສາມຄັ້ງຕໍ່ວັນ. ການຫົດນ້ຳເຮັດໃຫ້ກະຕຸ້ນໃຫ້ດອກເຫັດມີການຈະເລີນເຕີບໂຕສົມບູນດີ ແລະ ບໍ່ໃຫ້ດອກເຫັດມີການຫ່ຽວແຫ້ງ ເພາະວ່າໃນໂຮງເຮືອນຊ່ວງນີ້ກະອາກາດຮ້ອນອົບເອົ້າເນາະ. ຖ້າເຮົາບໍ່ຫົດນ້ຳພຽງພໍ ຈະເຮັດໃຫ້ດອກເຫັດຫ່ຽວແຫ້ງ ການຈະເລີນເຕີບໂຕຈະຊັກຊ້າ. ສະນັ້ນເຮົາຕ້ອງໄດ້ຫົດນ້ຳໃຫ້ພຽງພໍຕະຫຼອດເວລາ ໃຫ້ມີການດູແລເບິ່ງແຍງ. ໃນການຫົດ ເຮົາຈະຫົດແບບນີ້ເລີຍ. ນີ້ ອັນນີ້ຈະເປັນຮ່ອງຮອຍໂຕໜູເຈາະເນາະ ນີ້ມັນປົ່ງອອກມາແລ້ວນີ້ ເຈາະອອກມາ ໂຕໜູກໍມີຫຼາຍ. ແຖວນີ້ແມ່ນໝົດແຫຼະເດ້ ໂຕໜູ. ແຕ່ກໍບໍ່ເປັນຫຍັງ ດູແລຮັກສາຫົດໄປ ມັນກໍອອກເອງ. ເດ້ ອັນນີ້ເຮົາລືມໃສ່ຫົວເຊື້ອມັນ ມັນກໍຍັງບໍ່ທັນເປັນເຊື້ອລາເດ້ ແຕ່ວ່າຈະໄດ້ເອົາອອກປະເນາະ. ເວລາເຮົາເຄຍເຊື້ອອາດຈະຫຼົງລືມໄປກໍມີ ເຮັດໃຫ້ເປັນຖົງທີ່ເປົ່າວ່າງ ບໍ່ມີຫົວເຊື້ອ. ແລ້ວກໍຫົດຊ້ຳໆຄືນ. ແລ້ວກໍຈະຫົດໃຫ້ມັນຮັກສາຄວາມຊຸ່ມຊື່ນໄປເລີຍ. ໃຫ້ມັນທົ່ວໂຮງເຮືອນເລີຍ ອາດຈະສີດທົ່ວ. ອາກາດຕອນເວັນຈະຄ່ອນຂ້າງຮ້ອນອົບເອົ້າ ແຕ່ຕອນເຊົ້ານີ້ອາກາດເຢັນໆ ຮູ້ສຶກວ່າເຢັນຕອນເຊົ້ານີ້. ຕອນເວັນມານີ້ແດດອອກມາແລ້ວມັນສຸດເລີຍຄວາມຮ້ອນ. ເອົາ ຕໍ່ໄປເຮົາຈະເອົາບວຍ ເອົາບົວນ້ຳຫອມມາຫົດ. ເອົາ ຕໍ່ໄປນີ້ເຮົາຈະເອົາບົວຫົດນ້ຳຫົດບໍລິເວນພື້ນເນາະ ເພື່ອໃຫ້ໂຮງເຮືອນຮັກສາຄວາມຊຸ່ມຊື່ນ. ເຮົາຈະຫົດພື້ນມັນເລີຍ ໃຫ້ມັນມີການລີນໂຕໃນໂຮງເຮືອນ ຮັກສາອຸນຫະພູມໃຫ້ມີຄວາມຊຸ່ມຊື່ນ. ເຮົາຈະຫົດໃຫ້ທົ່ວພື້ນເລີຍເນາະ ໃຫ້ມີຄວາມປຽກພຽງພໍ. ເອົາ ສ່ຳນີ້ກໍພໍແລ້ວ. ທຸກຄັ້ງເຮົາຈະຫົດເຫັດ ທຸກເທື່ອເຮົາຈະເອົານ້ຳຫົດຮອງພື້ນເນາະ ເພື່ອຮັກສາອຸນຫະພູມ. ຈະມີແບບໃດນັ້ນ ໃຫ້ຕິດຕາມຮັບຊົມຄລິບຕໍ່ໄປ. ຂໍຂອບໃຈ.